ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຫົວຂໍ້ຂ່າວສຳຄັນມີດັ່ງນີ້: ລາວສະໜັບສະໜູນແນວຄິດລິເລີ່ມໜຶ່ງແລວທາງໜຶ່ງເສັ້ນທາງຂອງລັດຖະບານຈີນ. ລັດຖະບານຈັດຕັ້ງໜ່ວຍສະເພາະກິດປະຈຳຢູ່ທ້ອງຖິ່ນຕ່າງໆໃນຂອບເຂດທົ່ວປະເທດ ເພື່ອຜັນຂະຫຍາຍຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໃຫ້ປາກົດຜົນເປັນຈິງ. ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລາວຂອງປະທານາທິບໍດີສະຫະລັດອາເມລິກາ. ຜູ້ນຳຈາກປະເທດຕ່າງໆ 140 ຄົນ ຈະເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 71 ຂອງສະມັດຊາໃຫຍ່ອົງການສະຫະປະຊາຊາດໃນອາທິດນີ້. ການເຈລະຈາຮອບໃໝ່ກ່ຽວກັບການເປັນຄູ່ຮ່ວມພັດທະນາການຄ້າ ແລະ ການລົງທຶນຂ້າມມະຫາສະໝຸດອັດລັງຕິກ ລະຫວ່າງສະຫະພາບເອີຣົບ ແລະ ສະຫະລັດອາເມລິກາ ຈະຈັດຂຶ້ນໃນເດືອນໜ້າ, ລວມທັງຂ່າວທີ່ສຳຄັນອື່ນໆອີກ. ຕໍ່ໄປເຊີນທ່ານຟັງລາຍລະອຽດ. ປີ 2015 ຜ່ານມາ, ຈີນໄດ້ກາຍເປັນຄູ່ຮ່ວມທາງດ້ານການຄ້າອັນດັບໜຶ່ງຂອງອາຊຽນ, ມີມູນຄ່າເຖິງ 346 ຕື້ກວ່າໂດລາສະຫະລັດ. ການລົງທຶນໂດຍກົງຂອງຈີນໃນອາຊຽນບັນລຸ 8 ຕື້ກວ່າໂດລາສະຫະລັດ, ຈັດຢູ່ອັນດັບທີ 4 ຂອງການລົງທຶນຕ່າງປະເທດຂອງອາຊຽນ. ໂອກາດມີຄຳເຫັນຕໍ່ງານວາງສະແດງສິນຄ້າຈີນອາຊຽນຄັ້ງທີ 13 ຫຼື ຄາເອັກສໂປ ພາຍໃຕ້ຫົວຂໍ້ຮ່ວມມືກັນສ້າງເສັ້ນທາງສາຍໃໝ່ແຫ່ງສະຕະວັດທີ 21 ເພື່ອຮ່ວມກັນສ້າງປະຊາຄົມຈີນອາຊຽນໃຫ້ມີຄວາມໃກ້ຊິດ ແລະ ບັນລຸເປົ້າໝາຍຮ່ວມກັນ, ຈັດຂຶ້ນໃນລະຫວ່າງວັນທີ 11 ຫາວັນທີ 14 ກັນຍານີ້ ທີ່ນະຄອນໜານໜິງ ແຂວງກວາງຊີຂອງຈີນ. ທ່ານ ສອນໄຊ ສີພັນດອນ ຮອງນາຍົກລັດຖະມົນຕີ ໄດ້ຕີລາຄາສູງຕໍ່ການປະກອບສ່ວນຂອງຈີນ. ສະນັ້ນ, ເພື່ອສົ່ງເສີມການຮ່ວມມືທາງດ້ານເສດຖະກິດຂອງອາຊຽນ-ຈີນໃຫ້ເພີ່ມທະວີຍິ່ງໆຂຶ້ນໃນຕໍ່ໜ້າ, ລາວສະໜັບສະໜູນແນວຄິດລິເລີ່ມໜຶ່ງແລວທາງໜຶ່ງເສັ້ນທາງຂອງລັດຖະບານຈີນ, ໂດຍສະເພາະຄຳຂວັນການຮ່ວມມືກັນສ້າງເສັ້ນທາງສາຍໃໝ່ແຫ່ງສະຕະວັດທີ 21 ເພື່ອຮ່ວມກັນສ້າງປະຊາຄົມອາຊຽນໃຫ້ມີຄວາມໃກ້ຊິດ ແລະ ບັນລຸເປົ້າໝາຍຮ່ວມກັນ. ເພື່ອສົ່ງເສີມການຮ່ວມມືທາງດ້ານເສດຖະກິດອາຊຽນ-ຈີນໃຫ້ເພີ່ມທະວີຂຶ້ນໃນຕໍ່ໜ້າ, ຂ້າພະເຈົ້າສະໜັບສະໜູນຕໍ່ແນວຄິດລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງລັດຖະບານຈີນ, ໂດຍສະເພາະຄຳຂວັນຂອງງານວາງສະແດງຈີນອາຊຽນໃນຄັ້ງນີ້ ທີ່ວ່າ ການຮ່ວມມືກັນສ້າງເສັ້ນທາງສາຍໃໝ່ແຫ່ງສະຕະວັດທີ 21 ເພື່ອຮ່ວມກັນສ້າງປະຊາຄົມຈີນອາຊຽນໃຫ້ມີຄວາມໃກ້ຊິດ ແລະ ບັນລຸເປົ້າໝາຍຮ່ວມກັນ. ນອກຈາກນີ້ແລ້ວ, ຜົນສຳເລັດການສ້າງຕັ້ງທະນາຄານ AIIB ຈະເປັນກຳລັງຂັບເຄື່ອນທີ່ສຳຄັນໃນການສະໜັບສະໜູນປະຕິບັດຈຸດປະສົງ ແລະ ເປົ້າໝາຍແນວຄວາມຄິດລິເລີ່ມໜຶ່ງແລວໜຶ່ງເສັ້ນທາງໃຫ້ເປັນຮູບປະທຳ, ຊຶ່ງຈະຊ່ວຍໃຫ້ແຜນວຽກເຊື່ອມຈອດຂອງອາຊຽນໂດຍກົງ. ຮອງນາຍົກລັດຖະມົນຕີຊີ້ໃຫ້ເຫັນຕື່ມວ່າ, ໃນກອງປະຊຸມສຸດຍອດຜູ້ນຳອາຊຽນ-ຈີນທີ່ລາວເປັນເຈົ້າພາບເມື່ອບໍ່ດົນມານີ້, ສອງຝ່າຍໄດ້ເຫັນດີຮ່ວມກັນກ່ຽວກັບການຮ່ວມມືໃນທຸກຂົງເຂດໃຫ້ມີປະສິດທິພາບ ແລະ ປະສິດທິຜົນ, ໂດຍສະເພາະດ້ານການຄ້າ, ການລົງທຶນ, ການເຊື່ອມຈອດການທ່ອງທ່ຽວ, ການໄປມາຫາສູ່ລະຫວ່າງປະຊາຊົນ ແລະ ອື່ນໆ, ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ. ພົ້ນເດັ່ນແມ່ນການຮັບຮອງເອົາຖະແຫຼງການຮ່ວມສະເຫຼີມສະຫຼອງຄົບຮອບ 25 ປີ ການພົວພັນອາຊຽນ-ຈີນ ແລະ ເອກະສານຈຳນວນໜຶ່ງ, ຊຶ່ງຈະກາຍເປັນພື້ນຖານສຳຄັນຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ລິເລີ່ມ ແລະ ເປົ້າໝາຍຕ່າງໆຂອງການຮ່ວມມືໃນຕໍ່ໜ້າໃຫ້ເກີດດອກອອກຜົນຍິ່ງໆຂຶ້ນ. ປະທານໄກສອນ ພົມວິຫານ ເປັນຜູ້ທີ່ໃກ້ຊິດຕິດແທດກັບຮາກຖານປະຊາຊົນຢ່າງແທ້ຈິງ ແລະ ງ່ຽງຫູຟັງເຖິງຄວາມສຸກທຸກຂອງປະຊາຊົນສະເໝີ, ບໍ່ແມ່ນຢາກຟັງແຕ່ຄຳຍ້ອງຍໍຊົມເຊີຍເທົ່ານັ້ນ. ເມື່ອເຫັນບັນຫາແລ້ວ, ເພິ່ນກໍຫາທາງປັບປຸງແກ້ໄຂໃຫ້ດີຂຶ້ນ. ນີ້ແມ່ນບາງຕອນຄຳເວົ້າຂອງທ່ານ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ ແລະ ອະດີດຫົວໜ້າຫ້ອງວ່າການສູນກາງພັກ ທີ່ເລົ່າເຖິງປະຫວັດຄວາມເປັນມາ ແລະ ຜົນງານການເຄື່ອນໄຫວວຽກງານຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ ທີ່ຮັບໃຊ້ການປະຕິວັດໃນເມື່ອກ່ອນ, ກໍຄືຜົນງານການເຄື່ອນໄຫວຂອງຫ້ອງວ່າການສູນກາງພັກ ເພື່ອຄຳນັບຊົມເຊີຍກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກຫ້ອງວ່າການສູນກາງພັກ ແລະ ພິທີປະດັບຫຼຽນຄຳແຫ່ງຊາດໃຫ້ຫ້ອງວ່າການສູນກາງພັກຄົບຮອບ 60 ປີ. ທ່ານໃຫ້ຮູ້ຕື່ມວ່າ, ຂ້າພະເຈົ້າຍັງຈື່ໄດ້ສະເໝີເຖິງຄຳເວົ້າຂອງປະທານໄກສອນ ພົມວິຫານ ທີ່ເວົ້າກັບລຸງອ່ຽມ ອະດີດອຳນວຍການບໍລິສັດເບຍລາວ ລະຫວ່າງປີ 1978 ໄລຍະທີ່ພັກໄດ້ວາງແນວທາງຫັນເປັນສະຫະກອນກະເສດຢູ່ຊົນນະບົດ ແລະ ໃນຕົວເມືອງ ຫຼື ດັດສ້າງອຸດສາຫະກຳການຄ້າທຶນນິຍົມເອກະຊົນ. ເວລານັ້ນໄດ້ເຮັດໃຫ້ການຜະລິດອຸດສາຫະກຳຕົກຕ່ຳ, ການຄ້າມີຄວາມຫຍຸ້ງຍາກ, ວິສາຫະກິດອຸດສາຫະກຳທີ່ສາມາດເຄື່ອນໄຫວໄດ້ ມີແຕ່ບໍລິສັດເບຍລາວເທົ່ານັ້ນ, ສ່ວນບັນດາໂຮງງານອື່ນໆແມ່ນຢຸດສະງັກໝົດ ຍ້ອນນຳໃຊ້ກົນໄກບໍລິຫານເກື້ອກູນ. ແນວທາງຂອງພັກທີ່ວາງໄວ້ກ່ຽວກັບການຫັນເປັນສະຫະກອນກະເສດ ແລະ ກົນໄກບໍລິຫານເກື້ອກູນ ອັນໃດເໝາະສົມ ແລະ ບໍ່ເໝາະສົມ, ລຸງອ່ຽມເວົ້າກັບປະທານໄກສອນ ພົມວິຫານວ່າ, ດັດສ້າງສັງຄົມນິຍົມຕໍ່ພາກສ່ວນເສດຖະກິດທີ່ບໍ່ແມ່ນສັງຄົມນິຍົມ ແມ່ນບໍ່ຖືກຕ້ອງ. ຖ້າຈະຈຳກັດ ແລະ ດັດສ້າງ, ຕ້ອງວາງເປັນກົດໝາຍອອກມາ ເຊັ່ນ ກົດໝາຍວ່າດ້ວຍອາກອນລາຍຮັບ ຫຼື ອາກອນລາຍໄດ້ບຸກຄົນ. ປະທານໄກສອນຖາມລຸງອຽມວ່າ ເຈົ້າເວົ້າເບິ່ງດູ ທ່ານອຽມ ສ່ວນຕົວເຈົ້າທຽບ ເຈົ້າເປັນນັກທຸລະກິດນັ້ນ ແນວທາງຂອງພັກວາງອັນນີ້ກັບເຈົ້າເບິ່ງອັນໃດເໝາະສົມບໍ່ເໝາະສົມລະ? ລຸງອຽມເວົ້າວ່າ ຂໍໃຫ້ທ່ານພິຈາລະນາ ອັນມັນບໍ່ຄັກຫັ້ນນະ ເວົ້າວ່າດັດສ້າງສັງຄົມນິຍົມຕໍ່ພາກສ່ວນເສດຖະກິດທີ່ບໍ່ແມ່ນສັງຄົມນິຍົມ. ຄັນເວົ້າແບບນີ້ບໍ່ມີຄົນເຮັດນຳທ່ານ ນຳໃຊ້ແດ່ ສະເພາະທາງຈຳກັດແດ່ ດັດສ້າງແດ່ ເຂົາຈະໄປເຮັດເພື່ອອີ່ສັງ? ເຂົາກໍຢູ່ສະບາຍແລ້ວຫວາ. ທ່ານຢາກເສີມຂະຫຍາຍເຂົານັ້ນຈະເຮັດ ທ່ານຢາກດັດສ້າງ ທ່ານຢາກຈຳກັດຫຍັງລະຢູ່ໃນກົດໝາຍພຸ້ນ. ຕົວຢ່າງວ່າບໍ່ຢາກໃຫ້ເຮັດອັນນີ້ ທ່ານກໍວາງກົດໝາຍວ່າດ້ວຍອາກອນລາຍຮັບ ລາຍໄດ້ບຸກຄົນບໍ ອາກອນທຸລະກິດບໍ ຫຍັງຫັ້ນນະ. ທ່ານລະວາງ ບໍ່ຢາກໃຫ້ເຮັດອັນນີ້ ເກັບອາກອນນີ້ 85 ເປີເຊັນ ຊິ ເພິ່ນກໍວ່າ ໂອ້ ມັນອາກອນສູງ ກໍບໍ່ເຮັດ ກໍແລ້ວໆເລີຍນະ. ຫຼັງຈາກພົບກັບເພິ່ນນັ້ນແລ້ວ ປະທານໄກສອນເລີຍວ່າ ໂອ້ ທ້າວອຽມມັນເວົ້າຖືກຄວາມມັນເດ້. ຕໍ່ມາລະໄປລຶບລ້າງອອກ ຈັ່ງມີຄວາມເອີ້ນວ່າ ເສີມຂະຫຍາຍກຳລັງແຮງຂອງທຸກພາກສ່ວນເສດຖະກິດ. ກໍແມ່ນຍ້ອນແບບແຜນປະທານໄກສອນເດ້ ໄປລົງຮາກຖານໃສ່ຫ້ອງວ່າການເຮົານີ້ເດ້ ລົງໄປຮາກຖານ ແລ້ວເພິ່ນເອງກໍຟັງ ບໍ່ແມ່ນວ່າເພິ່ນຢາກຟັງແຕ່ຄົນມາຍ້ອງ. ອັນນີ້ແຫຼະ ປະທານໄກສອນເປັນແບບຢ່າງທີ່ດີ ພວກເຮົາຈື່ໄວ້ເດ້. ຄັນຊຸມື້ໄດ້ຍິນເຂົາເວົ້າຫຍັງ ເຈົ້າຕ້ານລະບໍ ຊິເອົາອັນນີ້ລະບໍ່ມີໃຜເວົ້າຫຍັງໃຫ້ຟັງ. ຟັງຄັກໆເບິ່ງວ່າເປັນຫຍັງເຂົາຈັ່ງເວົ້າອັນນີ້. ຫຼັງຈາກເພິ່ນໄດ້ຍິນອັນນີ້ ກໍເພິ່ນມາໃຫ້ຫ້ອງວ່າການນີ້ເດ້ ພວກເຈົ້າໄປຄົ້ນຄວ້າກັນເບິ່ງມັນແມ່ນອີ່ຫຍັງ. ສະນັ້ນພວກເຮົາກໍມາລາຍງານໃຫ້ເພິ່ນ ທາງເພິ່ນກໍໄດ້ຍິນແດ່. ຈາກນັ້ນເພິ່ນຈັ່ງວ່າ ໂອ້ ຄັນເປັນແນວນັ້ນນີ້ ເຮົາຕ້ອງໄດ້ພິຈາລະນາໃໝ່ແລ້ວເດ້ ແນວທາງສ້າງສັງຄົມນິຍົມຕາມການເອີ້ນວ່າການປະຕິວັດສາມປະການນີ້ ຊິບໍ່ເໝາະສົມເທື່ອໃດໃນໄລຍະອັນນີ້. ທ່ານ ສົມສະຫວັດ ເລັ່ງສະຫວັດ ເລົ່າໃຫ້ຮູ້ຕື່ມອີກວ່າ ພາຍຫຼັງປະທານໄກສອນ ພົມວິຫານ ໄດ້ຮັບຟັງລຸງອຽມ ອະດີດອຳນວຍການບໍລິສັດເບຍລາວ ເວົ້າແນວນັ້ນແລ້ວ, ທ່ານຈຶ່ງມີຄວາມຄິດວ່າ ຖ້າບໍ່ປ່ຽນແປງໃໝ່ແມ່ນບໍ່ໄດ້. ສະນັ້ນ ເລີ່ມແຕ່ກອງປະຊຸມສູນກາງຄົບຄະນະຄັ້ງທີ 7 ສະໄໝທີ 2 ປີ 1979 ປະທານໄກສອນ ພົມວິຫານ ເປັນຜູ້ລິເລີ່ມຄົ້ນຄວ້າແນວທາງໃໝ່ໃນທ່າມກາງສະພາບການຂອງໂລກ ຄວາມຫຍຸ້ງຍາກສັບສົນທີ່ສຸດ, ບໍ່ຈັກປະເທດສັງຄົມນິຍົມ ແລະ ທຶນນິຍົມ ລ້ວນແຕ່ຂັດແຍ່ງກັນເອງ. ສະນັ້ນ ປະທານໄກສອນ ພົມວິຫານ ຈຶ່ງເວົ້າວ່າ ຖ້າຢາກຫັນອັນເກົ່າໄປສູ່ອັນໃໝ່ໄດ້, ສິ່ງສຳຄັນທີ່ສຸດ ຕ້ອງຫັນປ່ຽນແນວຄິດ. ຖ້າແນວຄິດ ແລະ ຄວາມຮັບຮູ້ອັນເກົ່າຍັງບໍ່ຖືກປ່ຽນແປງ, ແນວຄິດອັນໃໝ່ກໍຍາກທີ່ຈະຖືກຈັດຕັ້ງປະຕິບັດ. ຜ່ານມາທົ່ວປະເທດມີການຕັດໄມ້ທຳລາຍປ່າແບບຊະຊາຍ, ບໍ່ຖືກກັບລະບຽບກົດໝາຍປ່າໄມ້ ແລະ ລະບຽບການອື່ນໆ, ລວມທັງການຕັ້ງໂຮງງານປຸງແຕ່ງໄມ້ກໍເຊັ່ນດຽວກັນ. ຍ້ອນແນວນັ້ນ, ນາຍົກລັດຖະມົນຕີຈຶ່ງໄດ້ອອກຄຳສັ່ງເລກທີ 15 ລົງວັນທີ 13 ພຶດສະພາ 2016 ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້. ທ່ານ ຈະເລີນ ເຢຍເປົາເຮີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໃຫ້ຮູ້ວ່າ ເພື່ອຜັນຂະຫຍາຍຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໃຫ້ປາກົດຜົນເປັນຈິງນັ້ນ, ລັດຖະບານໄດ້ຈັດຕັ້ງໜ່ວຍສະເພາະກິດປະຈຳຢູ່ແຕ່ລະທ້ອງຖິ່ນໃນຂອບເຂດທົ່ວປະເທດ ເພື່ອຕິດຕາມກວດກາໄມ້ ແລະ ໂຮງງານປຸງແຕ່ງໄມ້ໃນທົ່ວປະເທດຢ່າງເຂັ້ມງວດ ແລະ ເດັດຂາດ, ຈຶ່ງສາມາດກວດພົບເຫັນໄມ້ທີ່ຕັດຖືກຕ້ອງ ແລະ ບໍ່ຖືກຕ້ອງຕາມລະບຽບການ ແລະ ຍຶດເປັນຂອງລັດຈຳນວນໜຶ່ງ. ລັດຖະບານຈຶ່ງມີຄຳສັ່ງ 15 ນຍ. ນັບແຕ່ນັ້ນມາກໍໄດ້ຕັ້ງຄະນະສະເພາະກິດ ເພື່ອຈະກວດກາການຈັດຕັ້ງປະຕິບັດຄຳສັ່ງດັ່ງກ່າວ, ກວດກາໄມ້, ກວດກາໂຮງງານປຸງແຕ່ງໄມ້ໃນທົ່ວປະເທດ, ຈຶ່ງມາພົບເຫັນຈຳນວນຕົວເລກ ຖືວ່າໄມ້ຈຳນວນທີ່ໄດ້ຕັດຖືກຕ້ອງ ແລະ ບໍ່ຖືກຕ້ອງ ໄດ້ຍຶດເປັນຂອງລັດ ແມ່ນໄດ້ຕັດກ່ອນຄຳສັ່ງ 15. ໂຮງງານປຸງແຕ່ງໄມ້ຈຳນວນ 2,000 ກວ່າໂຮງງານ, ໃນນັ້ນກໍຖືກຕ້ອງ ມີໜັງສື 1,595 ໂຮງງານ ແລະ ບໍ່ມີໜັງສືອະນຸຍາດ 1,154 ໂຮງງານ. ອັນນີ້ແມ່ນໄດ້ມີກ່ອນຄຳສັ່ງ 15. ຂໍໃຫ້ເຂົ້າໃຈຄືແນວນັ້ນ. ໃນຊ່ວງທີ່ມີຄຳສັ່ງ 15 ນີ້ ກໍໄດ້ມີປາກົດການລະເມີດຈຳນວນໜຶ່ງ ລະເມີດ ຊິເວົ້າວ່າລະເມີດຄຳສັ່ງ 15 ກໍວ່າໄດ້, ແຕ່ກໍໄດ້ຮັບການສະກັດກັ້ນ ແກ້ໄຂທັນເວລາ, ຈັບທັນວ່າຊັ້ນຊະ, ທັງຍຶດລົດ, ຍຶດພາຫະນະທີ່ໄປຕັດໄມ້, ທຳລາຍຈັກສະຕີນ ຫຼື ຊິ້ນສ່ວນຂອງສະຕີນ ຫຼືວ່າຍຶດໄມ້ຈຳນວນໜຶ່ງ, ແຕ່ອັນນີ້ກໍບໍ່ຫຼວງຫຼາຍປານໃດ. ອັນນີ້ແມ່ນເກີດຂຶ້ນຫຼັງຈາກມີຄຳສັ່ງ 15 ແຕ່ວ່າກໍໄດ້ຮັບການສະກັດກັ້ນ, ດຳເນີນຄະດີ ຫຼື ຈັບກຸມທັນເວລາ. ທ່ານ ຈະເລີນ ເຢຍເປົາເຮີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ໂຄສົກລັດຖະບານ ໃຫ້ຮູ້ຕື່ມວ່າ ຜ່ານການລົງເກັບກຳຕົວຈິງຂອງຄະນະສະເພາະກິດຂັ້ນຕ່າງໆ ສາມາດສັງລວມໃນເບື້ອງຕົ້ນຄື ຈຳນວນໄມ້ທີ່ຍັງຄ້າງຢູ່ສະໜາມໃນຂອບເຂດທົ່ວປະເທດທັງໝົດ 200,000 ກວ່າແມັດກ້ອນ. ໃນນີ້ໄມ້ທີ່ໄດ້ເສຍພາສີອາກອນຄົບຖ້ວນແລ້ວ ມີຈຳນວນ 79,000 ກວ່າແມັດກ້ອນ, ເປັນເງິນທັງໝົດ 43 ຕື້ 297 ລ້ານກວ່າກີບ ແລະ 3 ລ້ານກວ່າໂດລາສະຫະລັດ. ໄມ້ທີ່ຄ້າງມອບພັນທະພາສີອາກອນຈຳນວນ 190,000 ກວ່າແມັດກ້ອນ, ໄມ້ທີ່ຍຶດເປັນຂອງລັດຈຳນວນ 55,000 ກວ່າແມັດກ້ອນ, ຂາຍອອກຈຳນວນ 7,000 ກວ່າແມັດກ້ອນ ແລະ ໄມ້ຄ້າງຢູ່ສະໜາມຍົກມາຈາກປີກ່ອນຈຳນວນ 100,000 ກວ່າແມັດກ້ອນ. ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລາວທາງລັດຖະກິດຄັ້ງປະຫວັດສາດຂອງທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດອາເມລິກາ ລະຫວ່າງວັນທີ 5 ຫາ 7 ກັນຍານີ້. ທ່ານ ບໍ່ແສງຄຳ ວົງດາລາ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃນຖານະລັດຖະມົນຕີກຽດຕິຍົດທີ່ຕິດຕາມທ່ານ ບາຣັກ ໂອບາມາ ໃນໂອກາດເດີນທາງມາຢ້ຽມຢາມລາວທາງລັດຖະກິດ ໃຫ້ສຳພາດວ່າ ການມາຢ້ຽມຢາມລາວຂອງປະທານາທິບໍດີສະຫະລັດອາເມລິກາໃນຄັ້ງນີ້ ສິ່ງທີ່ເປັນໜ້າພູມໃຈທີ່ສຸດສຳລັບປະຊາຊົນລາວ ຄືການທີ່ທ່ານ ບາຣັກ ໂອບາມາ ໄດ້ຮັບຮູ້ ແລະ ມາເຫັນຕົວຈິງກ່ຽວກັບສະຫະລັດອາເມລິກາຖິ້ມລະເບີດໃສ່ດິນແດນປະເທດລາວໃນໄລຍະສົງຄາມເກືອບ 3 ລ້ານໂຕນ, ພ້ອມທັງປະກາດເພີ່ມການຊ່ວຍເຫຼືອດ້ານງົບປະມານ ເພື່ອເກັບກູ້ລະເບີດບໍ່ທັນແຕກຢູ່ລາວເປັນ 90 ລ້ານໂດລາສະຫະລັດໃນໄລຍະ 3 ປີ. ອັນທີ່ຂ້າພະເຈົ້າເຫັນວ່າເປັນໜ້າດີໃຈອັນໜຶ່ງ ແມ່ນທ່ານປະທານາທິບໍດີໄດ້ຮັບຄວາມເປັນຈິງໃນການຮ່ວມມືກັນ ແລະ ປະຫວັດສາດຄວາມເປັນມາລະຫວ່າງສະຫະລັດອາເມລິກາ ແລະ ປະເທດລາວຂອງພວກເຮົາ, ໂດຍໄດ້ຮັບຢ່າງເປັນທາງການວ່າແຕ່ປີ 64 ຫາປີ 75 ນັ້ນ ສະຫະລັດອາເມລິກາໄດ້ດຳເນີນສົງຄາມປິດລັບຢູ່ປະເທດລາວ. ກອງທັບອາເມລິກາໄດ້ຖິ້ມລະເບີດເກືອບ 3 ລ້ານໂຕນຢູ່ປະເທດລາວ, ຊຶ່ງເປັນຈຳນວນລະເບີດທີ່ຫຼາຍກວ່າທີ່ສະຫະລັດອາເມລິກາໄດ້ໄປຖິ້ມໃສ່ປະເທດເຢຍລະມັນ ແລະ ປະເທດຍີ່ປຸ່ນໃນສະໄໝສົງຄາມໂລກຄັ້ງທີສອງ. ໃນໂອກາດເດີນທາງມາຢ້ຽມຢາມລາວທາງລັດຖະກິດຄັ້ງປະຫວັດສາດຂອງທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດອາເມລິກາ ລະຫວ່າງວັນທີ 5 ຫາ 7 ກັນຍານີ້, ນອກຈາກທ່ານໄດ້ປະກາດໃຫ້ການຊ່ວຍເຫຼືອລາວ ເພື່ອເກັບກູ້ລະເບີດບໍ່ທັນແຕກຈຳນວນ 90 ລ້ານໂດລາສະຫະລັດແລ້ວ, ຍັງໄດ້ຊ່ວຍເຫຼືອໂຄງການອາຫານຢູ່ໂຮງຮຽນ 27 ລ້ານໂດລາສະຫະລັດ ສຳລັບໄລຍະ 5 ປີ, ໂຄງການອະນາໄມຊຸມຊົນ ແລະ ອາຫານສຳລັບແມ່ ແລະ ເດັກ 6 ລ້ານໂດລາສະຫະລັດ ໄລຍະ 3 ປີ. ພ້ອມນີ້ຍັງໄດ້ລົງນາມບົດບັນທຶກວ່າດ້ວຍການຮ່ວມມືລະຫວ່າງກະຊວງສາທາລະນະສຸກ ແລະ ມະຫາວິທະຍາໄລໂອເຣກອນ ກ່ຽວກັບການປຸກສ້າງສະຖາບັນໂພຊະນາການ, ບົດບັນທຶກວ່າດ້ວຍການຮ່ວມມືລະຫວ່າງບໍລິສັດໄຟຟ້າລາວ ແລະ ບໍລິສັດ General Electric ກ່ຽວກັບໂຄງການປັບປຸງຕາຂ່າຍໄຟຟ້າແຮງສູງ ແລະ ບົດບັນທຶກວ່າດ້ວຍການຮ່ວມມືລະຫວ່າງບໍລິສັດ Microsoft ແລະ ກະຊວງສຶກສາທິການ ແລະ ກິລາ ລວມທັງກະຊວງໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ກ່ຽວກັບການສະໜອງທຶນການສຶກສາຜ່ານຫຼັກສູດອອນລາຍຈຳນວນ 2,500 ທຶນ. ປັດຈຸບັນຢູ່ແຂວງບໍ່ແກ້ວມີຜູ້ເປັນພະຍາດໄຂ້ເລືອດອອກຫົກກໍລະນີ ແລະ ບໍ່ມີຜູ້ເສຍຊີວິດ, ທຽບໃສ່ປີຜ່ານມາ ພະຍາດໄຂ້ເລືອດອອກຫຼຸດລົງຢ່າງຕໍ່ເນື່ອງ. ດຣ. ຄຳພະຍາ ພົມປັນຍາ ຫົວໜ້າພະແນກສາທາລະນະສຸກແຂວງບໍ່ແກ້ວໃຫ້ຮູ້ວ່າ, ສາເຫດທີ່ເຮັດໃຫ້ພະຍາດໄຂ້ເລືອດອອກຫຼຸດລົງ ຍ້ອນພະແນກສາທາລະນະສຸກແຂວງເອົາໃຈໃສ່ປ້ອງກັນແຕ່ຫົວທີ, ໂດຍອອກແຈ້ງການໃຫ້ຫ້ອງການສາທາລະນະສຸກເມືອງພາຍໃນແຂວງຕິດຕາມພະຍາດໄຂ້ເລືອດອອກ, ລົງໂຄສະນາສຸຂະສຶກສາໃຫ້ປະຊາຊົນກ່ຽວກັບການປ້ອງກັນ, ພ້ອມທັງປະຕິບັດຄຳຂວັນ 5 ປ ທີ່ກະຊວງສາທາລະນະສຸກວາງອອກ ແລະ ຂະບວນການອື່ນໆ. ແຕ່ເດືອນ 1 ເດືອນ 2 ພຸ້ນແຫຼະ ພວກເຮົາໄດ້ຈັດກອງປະຊຸມຄະນະກຳມະການຄວບຄຸມພະຍາດຕິດຕໍ່ຂັ້ນແຂວງ ຂັ້ນເມືອງ ໄດ້ອອກແຈ້ງການໃຫ້ທາງເມືອງ ໝາຍຄວາມວ່າຄຳສັ່ງຂອງທ່ານເຈົ້າແຂວງ ໃຫ້ບັນດາທ່ານເຈົ້າເມືອງ ໃຫ້ບັນດາບ້ານຕ່າງໆ ກ່ຽວກັບການສະກັດກັ້ນນີ້ແຫຼະ. ພວກເຮົາກໍໄດ້ສົ່ງທີມງານຈາກຂັ້ນແຂວງລົງກວດທາງດ້ານວິຊາການຫັ້ນແຫຼະ ຢູ່ຂັ້ນເມືອງຄົບ ບໍ່ວ່າທີມງານການປິ່ນປົວ, ມຸມມະຕິປິ່ນປົວ, ອຸປະກອນຮັບໃຊ້, ນ້ຳຢາ, ຈັກພົ່ນບໍຕ່າງໆ ທີ່ວ່າພວກເຮົາກະກຽມ ຫຼືວ່າຊາຍຄານອນນ້ຳບໍຕ່າງໆ ແລະ ອັນສຳຄັນລະແມ່ນເຮົາໄດ້ຖືລະບົບການລາຍງານນີ້ເປັນອັນສຳຄັນ ຊຶ່ງວ່າເຮົາໄດ້ປັບຈາກລະບົບການລາຍງານຈາກແຟັກບໍ ຫຼືວ່າໂທລະສັບນີ້ມາເປັນລາຍ ໝາຍຄວາມວ່າທຸກມື້ສາມາດຮູ້ໄດ້ເລີຍວ່າສະພາບຂອງໄຂ້ຍຸງລາຍມັນເປັນແນວໃດ. ເພາະວ່າແຕ່ລະເມືອງຈະຕ້ອງໄດ້ສົ່ງເຂົ້າ ສົ່ງເຂົ້າ ສົ່ງເຂົ້າ ເຮົາຈະເບິ່ງ ຖ້າວ່າມີກໍລະນີຢູ່ບ່ອນໃດແມ່ນພວກເຮົາໄດ້ລົງໃສ່ມາດຕະການໂລດ. ດຣ. ຄຳພະຍາ ພົມປັນຍາ ໃຫ້ຮູ້ຕື່ມວ່າ ນອກຈາກພະຍາດໄຂ້ເລືອດອອກແລ້ວ, ຢູ່ແຂວງບໍ່ແກ້ວຍັງມີພະຍາດຖອກທ້ອງເກີດຂຶ້ນ ແຕ່ບໍ່ຮ້າຍແຮງເຖິງຂັ້ນແຜ່ລະບາດເທື່ອ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງປາກແບງ ແຂວງອຸດົມໄຊ ຈັດພິທີມອບຮັບເງິນນະໂຍບາຍປ່ຽນແທນໂກຕ້າລົດໃຫ້ພະນັກງານປະຕິວັດອາວຸໂສທີ່ເຂົ້າການປະຕິວັດປີ 1954 ຄືນຫຼັງ ສົກ 2015-2016 ໃນວັນທີ 14 ກັນຍານີ້. ຜູ້ມອບແມ່ນທ່ານ ອຸດົມ ແສງຈັນ ປະທານກວດກາພັກລັດເມືອງ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມຂັ້ນເມືອງ. ທີ່ຫ້ອງການແຮງງານສະຫວັດດີການສັງຄົມ ໄດ້ມີພິທີມອບຮັບເງິນນະໂຍບາຍປ່ຽນແທນໂກຕ້າລົດໃຫ້ພະນັກງານປະຕິວັດອາວຸໂສທີ່ເຂົ້າການປະຕິວັດປີ 1954 ຄືນຫຼັງ ສົກປີ 2015 ຫາ 2016 ໃຫ້ຕາງໜ້າຄອບຄົວທ່ານ ຄຳເກັ່ງ ແກ້ວລະຄອນ ຢູ່ບ້ານປາກແບງ ເມືອງປາກແບງ ແຂວງອຸດົມໄຊ ຈຳນວນເງິນທັງໝົດ 79,113,600 ກີບ. ໃນພິທີ ຄະນະຮັບຜິດຊອບກໍໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ວ່າດ້ວຍການປະຕິບັດນະໂຍບາຍເງິນປ່ຽນແທນໂກຕາລົດ ໃຫ້ນັກປະຕິວັດອາວຸໂສສົກປີ 2015 ຫາ 2016 ພ້ອມທັງມອບເງິນຕົວຈິງ. ໃນການມອບເງິນຄັ້ງນີ້ເປັນກຽດເຂົ້າຮ່ວມພິທີ ແລະ ມອບໂດຍແມ່ນທ່ານ ອຸດົມ ແສງຈັນ ປະທານກວດກາພັກລັດ, ຜູ້ຊີ້ນຳຂົງເຂດວຽກງານວັດທະນະທຳສັງຄົມ. ໃນຕອນທ້າຍ ທ່ານ ອຸດົມ ແສງຈັນ ກໍໄດ້ມີຄຳເຫັນເນັ້ນໜັກໃຫ້ຜູ້ຕາງໜ້າທີ່ມາຮັບເງິນນະໂຍບາຍຄັ້ງນີ້ ຈົ່ງນຳເງິນໄປໃຊ້ຈ່າຍໃນການສ້າງສາພັດທະນາເສດຖະກິດຄອບຄົວໃຫ້ເປັນປະໂຫຍດ ແລະ ແຈກໃຫ້ຍາດຕິພີ່ນ້ອງຢ່າງທົ່ວເຖິງ. ສົມບັດ ລາຍງານຈາກເມືອງປາກແບງ ແຂວງອຸດົມໄຊ. ກອງປະຊຸມປຶກສາຫາລືຄັ້ງທີ 1 ຂອງຄະນະຮັບຜິດຊອບຈັດງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 6 ໃນປີໜ້າ ທີ່ແຂວງບໍລິຄຳໄຊຈະເປັນເຈົ້າພາບຈັດຂຶ້ນໃນວັນທີ 8 ກັນຍານີ້ ມີທ່ານ ກອງແກ້ວ ໄຊສົງຄາມ ເຈົ້າແຂວງແຂວງບໍລິຄຳໄຊ, ທ່ານນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຫົວໜ້າກົມ, ພະແນກການ ແລະ ພະນັກງານວິຊາການເຂົ້າຮ່ວມ. ທ່ານ ຄຳສີ ຍົມມະລາດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ ທັງເປັນຄະນະຮັບຜິດຊອບຈັດງານໃນຄັ້ງນີ້ ໄດ້ລາຍງານໃນການກະກຽມຈັດງານມະຫະກຳກິລານັກຮຽນມັດທະຍົມທົ່ວປະເທດຄັ້ງທີ 6 ທີ່ຈັດຂຶ້ນຢູ່ແຂວງບໍລິຄຳໄຊ ໃນລະຫວ່າງວັນທີ 1 ຫາວັນທີ 9 ກຸມພາ 2017 ນີ້. ມາຮອດປັດຈຸບັນ ເຫັນວ່າມີຄວາມພ້ອມຫຼາຍດ້ານ, ພ້ອມນັ້ນທາງແຂວງບໍລິຄຳໄຊ ເຈົ້າພາບຍັງໄດ້ກະກຽມສະຖານທີ່ຮັບໃຊ້ພິທີເປີດປິດ, ທີ່ພັກເຊົາຂອງນັກກິລາ, ຄະນະກຳມະການ, ສະໜາມຝຶກຊ້ອມ ແລະ ສະຖານທີ່ແຂ່ງຂັນປະເພດກິລາຕ່າງໆ ໃຫ້ທົ່ງທັນກັບເວລາທີ່ໄດ້ກຳນົດໄວ້. ພ້ອມນີ້ຍັງເຫັນດີເປັນເອກະພາບຮັບຮອງເອົາ 12 ປະເພດກິລາຊາຍຍິງຄື ແລ່ນລານ, ບານເຕະ, ບານສົ່ງໃນຮົ່ມ, ບານສົ່ງຫາດຊາຍ, ບານບ່ວງ, ປະຕໍ້, ດອກປີກໄກ່, ປິງປອງ, ເທຄວັນໂດ, ໝາກຖ່າງ, ໜ້າເຈັກ, ເປຕັງ ແລະ ໝາກເສິກ. ຄະນະຮັບຜິດຊອບຈັດງານໃນຄັ້ງນີ້ປະກອບມີແປດກຳມະການ. ໃນພິທີຍັງໄດ້ຮັບຟັງຂໍ້ຕົກລົງແຕ່ງຕັ້ງ, ແບ່ງຄວາມຮັບຜິດຊອບ, ແຕ່ງຕັ້ງຄະນະກຳມະການຝ່າຍຕ່າງໆ, ພ້ອມສະເໜີເຄື່ອງໝາຍ ແລະ ສັນຍະລັກສັດນຳໂຊກຂອງງານມະຫະກຳກິລາໃນຄັ້ງນີ້. ຈາກນັ້ນຄະນະກຳມະການຍັງໄດ້ປະກອບຄຳເຫັນໃສ່ບົດລາຍງານ, ປຶກສາຫາລືເຖິງບັນຫາໜ້າວຽກຕ່າງໆຮ່ວມກັນ ແລະ ເປັນເອກະພາບກັນຕໍ່ບັນດາໜ້າວຽກຄະນະກຳມະການທີ່ຖືກແຕ່ງຕັ້ງຕາມພາລະບົດບາດສິດໜ້າທີ່ ເພື່ອຈະໄດ້ນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ແລະ ທ່ວງທັນກັບກຳນົດເວລາທີ່ໄດ້ກຳນົດໄວ້. ການສ້າງຂະບວນການມະຫະກຳກິລານັກຮຽນມັດທະຍົມສຶກສາສາມັນທົ່ວປະເທດໃນຄັ້ງນີ້ ແມ່ນເປັນການສ້າງຂະບວນການກິລາແບບມີການຈັດຕັ້ງເປັນລະບົບຕໍ່ເນື່ອງ, ສ້າງນັກກິລາເປັນຕົວແທນທີມຊາດເຂົ້າຮ່ວມການແຂ່ງຂັນໃນລະດັບຊາດຕື່ມອີກ. ມາໃນຕອນບ່າຍຂອງວັນດຽວກັນ, ຄະນະຮັບຜິດຊອບຈັດງານມະຫະກຳກິລາຍັງໄດ້ລົງໄປກວດກາເບິ່ງສະຖານທີ່ທີ່ຈະໃຊ້ເປັນພິທີເປີດປິດຢູ່ໂຮງຮຽນ ມສ ສີທະນາໄຊ ຕື່ມອີກ. ວຽງແກ້ວ ຄຳໄຊປັນຍາ ລາຍງານຈາກແຂວງບໍລິຄຳໄຊ. ສູນປ້ອງກັນພືດ ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ ແຂວງສະຫວັນນະເຂດ ລົງຕິດຕາມຈຸດທີ່ເກີດການລະບາດຂອງສັດຕູພືດຢູ່ເມືອງສອງຄອນ ແລະ ເມືອງຈຳພອນ ໃນວັນທີ 9 ກັນຍານີ້. ລະຫວ່າງທ້າຍເດືອນສິງຫາເຂົ້າສູ່ເດືອນກັນຍາ ແມ່ນເປັນໄລຍະທີ່ຕົ້ນເຂົ້າພວມມີການຂະຫຍາຍຕົວແຕກກໍ ແລະ ບາງເຂດເຂົ້າກໍກຳລັງຖອກຮວງ ບວກກັບສະພາບດິນຟ້າອາກາດທີ່ເອື້ອອຳນວຍ ມີຝົນຕົກເຮັດໃຫ້ອຸນຫະພູມເໝາະສົມກັບການແຜ່ລະບາດຂອງສັດຕູພືດບາງຊະນິດ ເປັນຕົ້ນ ດ້ວງ, ກໍເພ້ຍ, ໄຟ, ບົ້ງຮຳໃບ ແລະ ອື່ນໆ. ສະເພາະແຂວງສະຫວັນນະເຂດໄດ້ພົບການລະບາດຂອງພະຍາດດັ່ງກ່າວໃນສອງເມືອງ ຄື ບ້ານລັດຕະນະລາສີ ເມືອງສອງຄອນ ແລະ ບ້ານຄອກ ເມືອງຈຳພອນ. ທ່ານ ຕຽງຄຳ ວົງສາບຸດ ສູນປ້ອງກັນພືດ ກົມປູກຝັງ ກະຊວງກະສິກຳປ່າໄມ້ ໃຫ້ຮູ້ວ່າ ການລົງຕິດຕາມການແຜ່ລະບາດຂອງສັດຕູພືດຢູ່ແຂວງສະຫວັນນະເຂດ ກໍຄືເມືອງສອງຄອນ ແລະ ຈຳພອນ ເຫັນວ່າຢູ່ໃນເກນສາມາດຄວບຄຸມໄດ້ ເພາະອີງຕາມການສຸມເບິ່ງຈຸດແຜ່ລະບາດເຫັນວ່າຍັງມີໜ້ອຍ. ດັ່ງນັ້ນຈຶ່ງໄດ້ນຳເອົາຕັກແຕນແບບໃໝ່ທີ່ບໍ່ທຳລາຍສະພາບແວດລ້ອມ, ໂດຍເອົາແຕນບຽນມາປ່ອຍໃສ່ນາເຂົ້າເພື່ອທຳລາຍຕັດວົງຈອນການແຜ່ລະບາດຂອງສັດຕູພືດ. ສ່ວນທາງດ້ານທ່ານ ຄຳແສງ ສໍພາບມີໄຊ ຫົວໜ້າຂະແໜງປູກຝັງ ພະແນກກະສິກຳປ່າໄມ້ແຂວງ ໃຫ້ຮູ້ຕື່ມອີກວ່າ ບໍລິເວນທີ່ມີການປ່ອຍແຕນບຽນດັ່ງກ່າວນີ້ ແມ່ນເປັນເຂດທີ່ທາງກົມປູກຝັງຮ່ວມກັບຂະແໜງປູກຝັງ ພະແນກກະສິກຳປ່າໄມ້ແຂວງ ໄດ້ຈັດຕັ້ງປະຕິບັດທົດລອງປູກເຂົ້າຈ້າວຫອມສະຫວັນເປັນສິນຄ້າຕາມມາດຕະຖານກະສິກຳທີ່ສະອາດ, ເຊິ່ງທົ່ວແຂວງໄດ້ຄັດເລືອກເອົາ 111 ຄອບຄົວ ມີ 111 ເຮັກຕາ ເປັນບ່ອນຈັດຕັ້ງປະຕິບັດ. ໃນຈຳນວນນີ້ກໍໄດ້ສຸມໃສ່ 14 ຄອບຄົວ ສ້າງເປັນຕົວແບບໃນການຜະລິດເຂົ້າເປັນສິນຄ້າ ແລະ ຈາກການຕິດຕາມຢ່າງໃກ້ຊິດຂອງວິຊາການ ເຫັນວ່າໃນຈຸດເຮັດທົດລອງດັ່ງກ່າວນີ້ ພົບວ່າມີການແຜ່ລະບາດຂອງສັດຕູພືດ ຫຼືວ່າດ້ວງກໍທຳລາຍເປັນບາງສ່ວນ. ບຸດຊູ ພົມມະເທບ ລາຍງານຂ່າວຈາກແຂວງສະຫວັນນະເຂດ. ທ່ານຜູ້ຟັງທີ່ເຄົາລົບ, ຜ່ານການຕິດຕາມກວດກາການຊື້ຂາຍສິນຄ້າບໍລິໂພກບາງປະເພດຂອງວິຊາການພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຢູ່ຕະຫຼາດຫົວຂົວ, ທົ່ງຂອນຄຳ ແລະ ຕະຫຼາດທາດຫຼວງ, ໂດຍສະເພາະອາທິດແລ້ວນີ້ ຢູ່ຕະຫຼາດທາດຫຼວງ ເຂົ້າສານໜຽວປະເພດ 1 ລາຄາ 9000 ກີບຕໍ່ກິໂລ, ເຂົ້າສານຈ້າວປະເພດ 1 10000 ກີບຕໍ່ກິໂລ, ຊີ້ນງົວປະເພດ 1 ຂາຍຍົກ 65000 ກີບຕໍ່ກິໂລ, ຂາຍຍ່ອຍ 75000 ກີບຕໍ່ກິໂລ, ຊີ້ນຄວາຍປະເພດ 1 ຂາຍຍົກ 65000 ກີບຕໍ່ກິໂລ, ຂາຍຍ່ອຍ 75000 ກີບຕໍ່ກິໂລ, ຊີ້ນໝູປະເພດ 1 ຂາຍຍົກ 32000 ກີບຕໍ່ກິໂລ, ຂາຍຍ່ອຍ 35000 ກີບຕໍ່ກິໂລ. ສຳລັບປະເພດປານິນກະຊັງ ຂາຍຍົກ 18000 ກີບຕໍ່ກິໂລ, ຂາຍຍ່ອຍ 20000 ກີບຕໍ່ກິໂລ, ປາຄໍ່ຂາຍຍົກ 55000 ກີບຕໍ່ກິໂລ, ຂາຍຍ່ອຍ 65000 ກີບຕໍ່ກິໂລ. ສ່ວນພືດຜັກບາງຊະນິດລາຄາມີການຂຶ້ນລົງເລັກນ້ອຍເມື່ອທຽບໃສ່ອາທິດກ່ອນ, ເຊັ່ນ ຜັກບົ້ງ 5000 ກີບຕໍ່ກິໂລ, ອາທິດກ່ອນລາຄາ 3000 ກີບຕໍ່ກິໂລ, ເພີ່ມຂຶ້ນ 2000 ກີບ. ຫອມປ້ອມ 20000 ກີບຕໍ່ກິໂລ, ອາທິດກ່ອນ 28000 ກີບ, ຫຼຸດລົງ 8000 ກີບ. ໝາກເຜັດ 10000 ກີບຕໍ່ກິໂລ, ອາທິດກ່ອນ 8000 ກີບຕໍ່ກິໂລ, ເພີ່ມຂຶ້ນ 2000 ກີບ. ຕໍ່ໄປເຊີນທ່ານຟັງຂ່າວການປະຈຳວັນຈາກວິຊາການກົມອຸຕຸນິຍົມ ແລະ ອຸທົກກະສາດ. ຮ່ອງຄວາມກົດດັນອາກາດຕ່ຳຍັງສືບຕໍ່ພາດຜ່ານຢູ່ແຂວງພາກກາງຫາພາກໃຕ້ຂອງລາວ, ສົມທົບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຍັງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງມື້ນີ້ ເຖິງເວລາ 7 ໂມງເຊົ້າຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນບາງສ່ວນ, ຍັງຈະມີຝົນຕົກກະຈາຍຢູ່ບາງທ້ອງຖິ່ນຕື່ມອີກ. ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 26 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ຕື່ມອີກ, ໂດຍສະເພາະຢູ່ແຂວງຫຼວງພະບາງ ແລະ ໄຊຍະບູລີ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນບາງສ່ວນ ແລະ ຍັງຈະມີຝົນຕົກກະຈາຍເປັນບາງໂອກາດ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ພາກກາງ ມີເມກປົກຄຸມເປັນບາງສ່ວນ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ ທາງດ້ານຕາເວັນອອກຂອງພາກ. ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກກະຈາຍ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 10 ຫາ 12 ອົງສາ ແລະ ສູງສຸດ 24 ຫາ 26 ອົງສາ. ພາກໃຕ້ ມີເມກປົກຄຸມເປັນບາງສ່ວນ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນຕື່ມອີກ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ສຳລັບເຂດປາກຊ່ອງ ນິຄົມ 30 ຍັງຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ. ອຸນຫະພູມຕ່ຳສຸດ 13 ຫາ 15 ອົງສາ ແລະ ສູງສຸດ 24 ຫາ 26 ອົງສາ. ເພັດລາສີ ສົມຈັນມະວົງ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ນ້ຳປະປາໄຟຟ້າໃຫ້ປະໂຫຍດ, ຈະໃຫ້ໂທດຫາກນຳໃຊ້ບໍ່ເປັນຜົນ. ແຕ່ລະຄົນຈົ່ງຊ່ວຍກັນປະຢັດ ເພື່ອຊ່ວຍລັດຊ່ວຍຊາດພັດທະນາ. ຈົ່ງຊ່ວຍກັນປະຢັດແຕ່ວັນນີ້ ເພື່ອເສດຖະກິດທີ່ດີໃນວັນໜ້າ. ຂະນະນີ້ທ່ານພ້ອມໃຫ້ກຽດຕິດຕາມຮັບຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຕ່າງປະເທດ ວັນທີ 16 ກັນຍານີ້, ທ່ານ ສະເຕຟານ ດູຈາຣິກ ໂຄສົກເລຂາທິການໃຫຍ່ອົງການສະຫະປະຊາຊາດ ກ່າວວ່າ ມີຜູ້ນຳປະເທດຕ່າງໆປະມານ 140 ທ່ານ ແລະ ລັດຖະມົນຕີ 51 ທ່ານ ຈະເຂົ້າຮ່ວມອະພິປາຍທົ່ວໄປຂອງສະມັດຊາໃຫຍ່ອົງການສະຫະປະຊາຊາດຄັ້ງທີ 71 ທີ່ຈະຈັດຂຶ້ນໃນອາທິດນີ້. ກອງປະຊຸມລະດັບສູງຕ່າງໆຂອງສະມັດຊາໃຫຍ່ສະຫະປະຊາຊາດຄັ້ງທີ 71 ຈະຈັດຂຶ້ນຢູ່ສຳນັກງານໃຫຍ່ທີ່ນະຄອນນິວຢອກຂອງສະຫະລັດອາເມລິກາໃນອາທິດນີ້ ຄືກອງປະຊຸມລະດັບສູງຂອງສະຫະປະຊາຊາດກ່ຽວກັບການຮັບມືກັບບັນຫາຜູ້ຊາວອົບພະຍົບເຄື່ອນຍ້າຍຂະໜາດໃຫຍ່ ຈະຈັດຂຶ້ນໃນມື້ນີ້. ຈາກນັ້ນລະຫວ່າງວັນທີ 20 ຫາ 26 ກັນຍານີ້ ຈະຈັດກອງປະຊຸມອະພິປາຍທົ່ວໄປ ແລະ ວັນທີ 21 ກັນຍານີ້ ຈະຈັດພິທີມອບຮັບສັນຍາປາຣີວ່າດ້ວຍການປ່ຽນແປງຂອງສະພາບດິນຟ້າອາກາດ. ທ່ານ ດູຈາຣິກ ກ່າວຕື່ມວ່າ ໄລຍະນີ້ສຳນັກງານໃຫຍ່ອົງການສະຫະປະຊາຊາດອາດຈະຈັດກອງປະຊຸມຕ່າງໆ 500 ກວ່າເທື່ອ. ຄາດວ່າການພົບປະລະຫວ່າງສອງຝ່າຍຈະມີປະມານ 1,100 ເທື່ອ. ທ່ານ ບັນ ຄີ ມຸນ ເລຂາທິການໃຫຍ່ອົງການສະຫະປະຊາຊາດ ຈະເຂົ້າຮ່ວມການພົບປະສອງຝ່າຍ 120 ກວ່າເທື່ອ ແລະ ຈະເຂົ້າຮ່ວມກິດຈະກຳອື່ນໆ 60 ກວ່າເທື່ອ. ຕາມຂ່າວຈາກຕ່າງປະເທດ, ວັນທີ 15 ກັນຍານີ້, ບໍລິສັດການບິນຫວຽດເຈັດ ທີ່ໃຊ້ຕົ້ນທຶນໜ້ອຍຂອງຫວຽດນາມ ໄດ້ປະກາດຢູ່ຮົງກົງຂອງຈີນວ່າ ຈະເປີດສາຍການບິນຮົງກົງຫານະຄອນໂຮຈິມິງ ໃນວັນທີ 9 ທັນວາປີນີ້ ມື້ລະໜຶ່ງຖ້ຽວ, ຈະເຮັດໃຫ້ບໍລິສັດການບິນຫວຽດເຈັດມີສາຍການບິນທີ່ບິນຫາຈີນທັງໝົດເກົ້າສາຍ. ທ່ານ ຫງຽນ ທີ ເຟືອງ ຖາວ ປະທານ ແລະ ຜູ້ອຳນວຍການໃຫຍ່ບໍລິຫານງານບໍລິສັດການບິນຫວຽດເຈັດ ກ່າວວ່າ ອາຊີແມ່ນຕະຫຼາດໃຫຍ່ທີ່ສຸດຂອງຂະແໜງການບິນໃນປັດຈຸບັນ, ສ່ວນຮົງກົງຂອງຈີນແມ່ນໜຶ່ງໃນເຂດເຊື່ອມຕໍ່ການບິນສາກົນ, ຊຶ່ງການເພີ່ມສາຍການບິນໄປຮົງກົງ ຈະເຮັດໃຫ້ມີຜູ້ໂດຍສານຫຼາຍຂຶ້ນ. ສາຍການບິນຮົງກົງໂຮຈິມິງ ຈະມີຜົນດີຕໍ່ການເຊື່ອມຕໍ່ສອງໃຈກາງທາງການຄ້າ ແລະ ຕົວເມືອງ, ການທ່ອງທ່ຽວ, ພ້ອມທັງຊຸກຍູ້ໃຫ້ທ້ອງຖິ່ນຕ່າງໆໃນທົ່ວໂລກເຊື່ອມຕໍ່ກັນ, ເປັນຜົນດີຕໍ່ການຊຸກຍູ້ການພັດທະນາການທ່ອງທ່ຽວ ແລະ ການຄ້າຂອງພາກພື້ນຕື່ມອີກ. ຕາມຂ່າວຈາກຕ່າງປະເທດ, ການເຈລະຈາຮອບໃໝ່ກ່ຽວກັບການເປັນຄູ່ຮ່ວມພັດທະນາການຄ້າ ແລະ ການລົງທຶນຂ້າມມະຫາສະໝຸດອາດແລນຕິກ ລະຫວ່າງສະຫະພາບເອີຣົບ ແລະ ສະຫະລັດອາເມລິກາ ຈະຈັດຂຶ້ນໃນເດືອນໜ້ານີ້, ພາຍຫຼັງທີ່ສອງຝ່າຍເລີ່ມເຈລະຈາກັນນັບແຕ່ປີ 2013 ເປັນຕົ້ນມາ. ການເປັນຄູ່ຮ່ວມພັດທະນາການຄ້າ ແລະ ການລົງທຶນຂ້າມມະຫາສະໝຸດອາດແລນຕິກ ເປັນສິ່ງທີ່ທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດອາເມລິກາ ຕ້ອງການໃຫ້ສອງຝ່າຍບັນລຸຂໍ້ຕົກລົງຮ່ວມກັນ ກ່ອນທີ່ທ່ານຈະໝົດວາລະການເປັນປະທານາທິບໍດີສະຫະລັດອາເມລິກາໃນເດືອນມັງກອນປີໜ້າ. ໄລຍະຜ່ານມາ, ບໍລິສັດສົ່ງອອກທັງຫຼາຍສະໜັບສະໜູນໂຄງການນີ້ ເພາະຈະເຮັດໃຫ້ພາສີ ແລະ ກົດລະບຽບຕ່າງໆກ່ຽວກັບການສົ່ງອອກຫຼຸດລົງ ແລະ ເຮັດໃຫ້ຖານລູກຄ້າກວ້າງຂວາງກວ່າເກົ່າ. ທາງດ້ານຜູ້ບໍລິໂພກໃນເອີຣົບຈຳນວນບໍ່ໜ້ອຍຄັດຄ້ານເລື່ອງນີ້ ເພາະຢ້ານວ່າຈະເປັນອັນຕະລາຍຕໍ່ມາດຕະຖານດ້ານສິ່ງແວດລ້ອມ ແລະ ເຮັດໃຫ້ເກີດການຈ້າງງານນອກເຂດຫຼາຍຂຶ້ນ, ຊຶ່ງຈະເຮັດໃຫ້ອັດຕາວ່າງງານໃນເອີຣົບສູງຂຶ້ນ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈົບລາຍການຂ່າວພາກນີ້ ຂໍທົບທວນຄືນຫົວຂໍ້ຂ່າວສຳຄັນທີ່ທ່ານຟັງໄປແລ້ວນັ້ນອີກເທື່ອໜຶ່ງດັ່ງນີ້: ລາວສະໜັບສະໜູນແນວຄິດລິເລີ່ມໜຶ່ງແລວທາງໜຶ່ງເສັ້ນທາງຂອງລັດຖະບານຈີນ. ລັດຖະບານຈັດຕັ້ງໜ່ວຍສະເພາະກິດປະຈຳຢູ່ທ້ອງຖິ່ນຕ່າງໆໃນຂອບເຂດທົ່ວປະເທດ ເພື່ອຜັນຂະຫຍາຍຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໃຫ້ປາກົດຜົນເປັນຈິງ. ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລາວຂອງປະທານາທິບໍດີສະຫະລັດອາເມລິກາ. ຜູ້ນຳຈາກປະເທດຕ່າງໆ 140 ຄົນ ຈະເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 71 ຂອງສະມັດຊາໃຫຍ່ອົງການສະຫະປະຊາຊາດໃນອາທິດນີ້. ການເຈລະຈາຮອບໃໝ່ກ່ຽວກັບການເປັນຄູ່ຮ່ວມພັດທະນາການຄ້າ ແລະ ການລົງທຶນຂ້າມມະຫາສະໝຸດອາດແລນຕິກ ລະຫວ່າງສະຫະພາບເອີຣົບ ແລະ ສະຫະລັດອາເມລິກາ ຈະຈັດຂຶ້ນໃນເດືອນໜ້າ. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ. ລາຍການຂ່າວພາກນີ້ໝົດພຽງເທົ່ານີ້. ໄພມະນີ ທຳມະວົງສາ ແລະ ປອງໄຕ ຈະເລີນສຸກ ອ່ານ.